ຄົນ, ມື້ນີ້ພົບກັບລິນດາສາວລາວ. ມື້ນີ້ລິນດາຈະພາທຸກຄົນມາເຮັດອົບໂຕກະຖາງເນາະທຸກຄົນ. ຖ້າວ່າໃຜຢາກຮູ້ວ່າໂຕກະຖາງເປັນຈັ່ງໃດເນາະ, ນີ້ເລີຍ ເປັນແບບນີ້ເນາະ ແບບຊີ້. ມື້ນີ້ເຮົາຈະມາອົບເມນູນີ້ກະໄດ້ມາແຕ່ບ້ານເນາະທຸກຄົນ. ນີ້ຈະມາໃຫ້ທຸກຄົນໄດ້ເບິ່ງ ນີ້ ເອົາເບິ່ງໃກ້ໆ ໂອ້ຍ ໂຕກະຖາງ ຫຼື ໂຕງູ ເອົາດີໆ. ນີ້ຄືງູເຫຼືອມນະທຸກຄົນ. ນີ້ ເອືອບມາລຽບຮ້ອຍ ມີຫົວສີໄຄ ມີຄົບທຸກຢ່າງ. ເປັນຕາແຊບ ຕາແຊບ. ໂຕກະຖາງຫັ້ນແຫຼະນະທຸກຄົນ ບໍ່ແມ່ນໂຕງູ ເວົ້າຢອກຊື່ໆ. ເຮົາກໍຈະມາຂາງໄຟ ມາຂາງໄຟ ແລ້ວກໍຂາງໝໍ້ໜຶ້ງ ໜຶ້ງເຂົ້າ ແລ້ວກໍຂາງໄຟ. ມາເບິ່ງ ມາເບິ່ງໃກ້ໆ. ໂອ້ໂຫ ເນາະ ໃສ່ນ້ຳລົງໄປ. ນີ້ ແລ້ວກະຕາມດ້ວຍເນາະ ປາແດກ ໃສ່ປາແດກລົງໄປຈັ່ງຊີ້ເລີຍ. ເກືອແປ້ງນົວແມ່ນເຮົາໃສ່ເບິດແລ້ວທຸກຄົນ ເຮົາໃສ່ ເຮົາຂົ້ວເບິດທຸກຢ່າງແລ້ວ. ຕອນນີ້ເຮົາກະມີແຕ່ວ່າຕົ້ມໃຫ້ມັນເປື່ອຍ. ສິ່ງທີ່ຂາດບໍ່ໄດ້ກໍຄືຝາໝໍ້ນີ້. ອັນນີ້ເຮົາກໍບໍ່ຄົນເນາະ ເຮົາກໍປະໄວ້ນີ້ເລີຍ ດຽວຖ້າໃຫ້ມັນສຸກຈັກໜ່ອຍ. ນີ້ທຸກຄົນ ອັນນີ້ຄືຕັບມັນເດ້ ຕັບເປັນຕາແຊບບໍ່? ອັນນີ້ຄືຕັບ ແບບຕັບໃຫຍ່ມາກ ແລ້ວເຮົາກໍຈະມາອັດໄວ້ ງ່ວມໄວ້ເນາະ. ອັນນີ້ກໍຄືເປັນຄົວນອກບ້ານເນາະ ຂອງລິນດາທຸກຄົນ. ອັນນີ້ຄືຄົວນອກບ້ານວ່າຊັ້ນຊະ. ມີຄົວຟິວທົ່ງນາ ເພາະວ່າເຮົາແຕ່ງກິນຢູ່ໃນເຮືອນ ແລ້ວເຮົາບໍ່ລຶ້ງຫັ້ນນະ. ສາວປາກກະດິງເນາະ ເຮົາກໍຕ້ອງຢູ່ຕ້ອງກິນແບບນີ້. ແລ້ວກະລຽບຮ້ອຍ ແລ້ວກະຖ້າເດ້ເນາະ ຖ້າ. ບາດນີ້ ລະຫວ່າງທີ່ຖ້າ ເຮົາກໍຈະພາທຸກຄົນມາເບິ່ງທີ່ອັນຟືນ ເບິ່ງ ນັບຖອຍຫຼັງ. ຈະມາໃຫ້ເບິ່ງເນາະ ນີ້ກໍຄືເປັນຟືນທີ່ຕອນນັ້ນມັນຢູ່ແຈນັ້ນເນາະ ຟືນທີ່ເຂົາເຮັດເຮືອນແລ້ວ ກະບໍ່ໄດ້ຂາຍຕໍ່ ແລ້ວກະບໍ່ໄດ້ເອົາໄປຖິ້ມໃສ ເຮົາກະມາເຮັດແບບນີ້ເພື່ອທີ່ຈະເອົາມາໃຊ້. ນີ້ຖຽງນານ້ອຍເນາະ ຖຽງນານ້ອຍ ຈະມາໃຫ້ເບິ່ງອ້ອມຂ້າງກະ ຢູ່ບ້ານກະອາກາດດີດີພີ່ນ້ອງ. ນີ້ ຊ່ວງນີ້ຝົນກໍຈະດຸແດ່ຈັກໜ້ອຍເນາະ. ນີ້ກະເປັນດິນທີ່ລິນດາຈະປູກຫຍ້າ ຕອນນີ້ຄືຫວ່ານຫຍ້າແລ້ວ ປູກເອງ ດ້ວຍງົບປະມານ 3,000 ບາດເນາະ ເຮົາປູກເອງ ເພາະວ່າທຳອິດຫາລິນດາກະຕັ້ງງົບໄວ້ຢູ່ທີ່ 15,000 ເພື່ອທີ່ຈະປູກຫຍ້າອັນມາເລ ແຕ່ວ່າແລ້ວໄປເສີດເບິ່ງຫັ້ນນະ ລິນດາພັດມັກຫຍ້າອັນເມລິນດາຫັ້ນ ອັນມັກແບບວ່າຫຍ້າແບບຄ້າຍໆຄືສະໜາມກອບຫັ້ນນະທຸກຄົນ ກະເລີຍຊື້ຢູ່ລາວກະບໍ່ໄດ້ເນາະ ຊອກຊື້ຢູ່ລາວບໍ່ໄດ້ທີ່ເຂົາພ້ອມປູກ ໄດ້ແກ່ນມາຈາກເນາະ ຝັ່ງໄທ ກະຄື 1 ກິໂລ 1,000 ກວ່າບາດ ແລ້ວກະຖົມດິນຖົມຫຍັງຫັ້ນເນາະ ຊື້ປຸຍຊື້ນັ້ນຊື້ນີ້ກະຖືກຢູ່ປະມານ 3,000 ກວ່າບາດນີ້ແຫຼະທຸກຄົນ. ກໍຈະບໍ່ມີຫຍັງຫຼາຍ ກຳແພງທາງໜ້າກໍຍັງບໍ່ໄດ້ແລ້ວເນາະ ເພາະວ່າເຮົາຍັງຊອກຊ່າງບໍ່ໄດ້ ຍັງຊອກຊ່າງບໍ່ໄດ້ເທື່ອ ຊ່າງນີ້ຫາຍາກ ຍາກແທ້ຍາກວ່າ ເລີຍຊິຕັດສິນໃຈວ່າ ແພງກໍຍອມ ຂໍແຕ່ມັນງາມແລ້ວມັນແລ້ວ ແຕ່ຕົວນີ້ຫັ້ນ ຄົນເປັນຫັ້ນ ເປັນຄົນວ່າຊັ້ນຊະ ກະຍັງບໍ່ເຫັນ ຍັງຊອກບໍ່ໄດ້ເທື່ອ. ໄປ ຈະມາໃຫ້ເບິ່ງຜົນລະໄມ້ທ້າຍປູກຂອງເຮົາວ່າມີຫຍັງແດ່. ຕາມມາກໍຈະມີ ນີ້ເລີຍ ຫອມລາບທີ່ເຮົາປູກເອງ ຫົວສີໄຄຂອງເຮົາ ຫົວຂ່າ ແລ້ວກະຜັກຫອມຂອງແມ່. ນີ້ ຜັກຫອມນີ້ກະແຕ່ລະຊະນິດບໍ່ຄືກັນທຸກຄົນ. ແລ້ວກະໂຫລະພາ ໂຫລະພາກັບຜັກອີ່ຫຍັງເກາະ ລືມຊື່ ລືມຊື່ໄວ້ ໃຜຄິດອອກແລ້ວຄອມເມັນແດ່ ລືມຊື່ ມັນຊື່ຜັກອີ່ຫຍັງເກາະທຸກຄົນ ຊື່ຜັກອະໄລເກາະລະ ລາກະບໍ່ຮູ້. ແຕ່ອັນນີ້ກໍຄືເປັນໂຫລະພາ ເອົາມາຈາກເຮືອນແມ່. ນີ້ເປັນຕົ້ນມະເຂືອ ຊຸມຕົ້ນມະເຂືອ ມະເຂືອບ້ານ ບໍ່ແມ່ນມະເຂືອທີ່ເຂົາຈະຂາຍຕາມຕະຫຼາດ. ອັນນີ້ຈະມະລິ ອັນນີ້ແມ່ນຫຍັງ ຄືວ່າງາມແທ້ ກະເພົາ ກະເພົາທີ່ບໍ່ຄ່ອຍງາມເລີຍ. ຕົ້ນໜໍ່ໄມ້ທີ່ກຳລັງສູ້ຊີວິດ ກຳລັງຄິດຢູ່ວ່າຈະຕາຍດີກວ່າບໍ່ ຫຼືວ່າຈະລອດ. ຄັນວ່າຊິລອດ ກະບໍ່ລອດເຕັມທີ່ ໃບກໍຍັງຄືຊິຕາຍ ຄັນຊິຕາຍກໍຍັງໃບຂຽວຢູ່. ສະນັ້ນເຮົາກໍຕ້ອງຫົດນ້ຳຕື່ມເນາະ. ແລະຕໍ່ມາກໍຈະເປັນຕົ້ນຫຍັງ ທຸກຄົນທາຍໄດ້ບໍ່ອັນນີ້? ທາຍໄດ້ບໍ່? ອັນນີ້ຄືມະລະກໍ ມັນຄືເສົ້າແທ້ລະ ໂຕແບ້ເນາະ ເພາະວ່າເຮົາຍັງບໍ່ມີຮົ້ວໂຕແບ້ເຂົ້າມາ. ອັນນີ້ຄືສົນສັກ ຕົ້ນສົນສັກ ຕົ້ນສົນນີ້ກໍກ້ຳກຶ່ງຢູ່ ລະຫວ່າງຈະຕາຍຫຼືຈະຢູ່. ລາຕ້ອງຫັກກ້ອງຂຶ້ນແດ່. ອັນນີ້ຄືຕອນນີ້ກຳລັງສອນເນາະ ສອນນ້ອງເປັນມືກ້ອງ ເພາະວ່າເຮົາຕ້ອງທຳງານກັນເປັນທີມ. ແລ້ວກໍບໍ່ມີຫຍັງຫຼາຍເນາະທຸກຄົນ ກໍຈະປະມານນີ້. ອັນນີ້ກໍເປັນມຸມບ້ານໆຂອງນ້ອງລິນດາສາວລາວ. ຖ້າຕອນນີ້ແມ່ນຖ້າຊ່າງເຮັດກຳແພງໃຫ້ມັນແລ້ວ ແລ້ວກໍຊິໃສ່ປະຕູ ຊິໃສ່ປະຕູໃຫ້ມັນແລ້ວ ເພື່ອທີ່ຈະບໍ່ໃຫ້ແບ້ເຂົ້າມາ. ຢູ່ນີ້ກະສະດວກສະບາຍເນາະ ສະໜຸກສຸກສະບາຍວ່າຊັ້ນຊະ ຢູ່ບ້ານເຈົ້າຂອງ. ແຕ່ລະເດືອນບໍ່ຕ້ອງຄິດວ່າຈະຕ້ອງຫາຄ່າເຊົ່າໃຫ້ໄດ້ ບາງເດືອນມັນຫາເງິນຍາກກະບໍ່ຄິດຫຍັງ ນອນ ເບິ່ງຊີຣີນອນເນາະ. ບາງທີກະເມື່ອຍທຸກຄົນ ແຕ່ວ່າເຮົາກະມີແຜນທີ່ຈະໄປຊ່ວຍເອ ໃຫ້ເອເຮັດສິນຄ້າຢູ່ທີ່ຝັ່ງໄທ ກະຄືໄປຖ່າຍທອດການຄ້າຂາຍໃຫ້ອ້າຍເອ ເພື່ອລາວຈະສານຕໍ່ຢູ່ທີ່ຝັ່ງໄທ. ແຕ່ສ່ວນລິນດານີ້ກະຈະເຮັດຢູ່ຝັ່ງລາວເນາະ ແຕ່ກະຈະໄປຖ່າຍທອດຄວາມຮູ້ໃຫ້ເອຢູ່ທີ່ຝັ່ງໄທ ກະໜ້າຈະໄດ້ໄປປະມານເດືອນປາຍ ຫຼືວ່າຖ້າລາວເປັນຊ້າກວ່ານັ້ນ ກະອາດຈະໄດ້ຢູ່ດົນກວ່ານັ້ນ. ໄປ ດຽວເຮົາໄປເບິ່ງໄຮເຂົ້າກັບໂຕກະຕ່າເຮົາວ່າມັນຮອດໃສແລ້ວ. ໄປ ມາທຸກຄົນ ຕອນນີ້ຄືອົບແລ້ວແລ້ວ ດຽວເຮົາຈະມາໃຫ້ເບິ່ງກັນວ່າເປັນຈັ່ງໃດ. ມາເບິ່ງໃກ້ໆ ເຂົ້າມາເດີ. ນີ້ ວ້າວ ນີ້ຄືອົບເນາະ ອົບໂຕກະຕ່າ ອົບແຊບໆ ພີ່ນ້ອງ ແຊບໆ ຢູ່ບ້ານຢູ່ເຮືອນຄືເກົ່າ. ນີ້ ນີ້ ເປັນຕາແຊບບໍ່ໃຫ້ເວົ້າເລີຍ. ແລ້ວແລ້ວເນາະ ອັນນີ້ເຮົາຈະພັກໄວ້ແລ້ວ. ຕໍ່ມາເຮົາກໍຈະມາເຮັດແກງຫົວສານໃສ່ຜັກ. ແກງຫົວສານກະ ຖ້າວ່າຢູ່ກຸງເທບ ຖ້າວ່າຢູ່ ບໍ່ແມ່ນພາກອີສານ ຖ້າເປັນພາກອີສານກະບໍ່ແມ່ນ ອັນນັ້ນກະບໍ່ມີເດີ ຫົວສານນີ້ນະ. ນີ້ ເພາະວ່າມັນເປັນແບບນີ້ພີ່ນ້ອງ ນີ້ ໂອ້ ນີ້ ອັນນີ້ຄືໜໍ່ສານວ່າຊັ້ນຊະເນາະ ເອີ້ນວ່າໜໍ່ສານກໍໄດ້. ຄວາມຂົມນີ້ຂົມ ຂົມ ຂົມແທ້ຂົມວ່າ ຂົມອີ່ຫຼີອີ່ຫຼໍ ຂົມປະລ່ຳປະເຫຼືອ ຂົມແຕ້ໆກະ. ນີ້ ເຮົາກະເອົາມາໃສ່ຈັ່ງຊີ້ ແລ້ວກະສຸມໄຟໃຫ້ມັນຟົດແບບຟົດໆໆໆໆ. ຫຼັງຈາກຟົດໆໆແລ້ວ ເຮົາກໍຈະມາໃສ່ຜົງຊູລົດໄປໜຶ່ງບ່ວງ ໜຶ່ງບ່ວງນ້ອຍເນາະ ນີ້ ເພື່ອຄວາມກົມກ່ອມອະລ່ອຍ ແລ້ວກໍຕາມດ້ວຍຜົງປຸງລົດໝູສັກເລັກນ້ອຍເນາະ ໃສ່ໜ້ອຍດຽວ ໃສ່ພໍໃຫ້ຮູ້ວ່າເຮົາໃສ່ ແລະທີ່ສຳຄັນທີ່ສຸດ ທີ່ສຸດ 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 ທີ່ໃສ່ກໍຄື ນີ້ທຸກຄົນ ຕໍ່ມາກໍມາໃສ່ເກືອລົງໄປ. າແດກລົງໄປ. ໂອ້ ແລ້ວກະຕົ້ມຈັ່ງຊີ້ເລີຍ. ຂູດໝາກເຜັດໃສ່ລົງໄປ ໝາກເຜັດອ່ອນເນາະ ສອງ ສີ່ ຫົກ ແປດ ໃສ່ໄປ ໃສ່ໄປເລີຍ. ແລ້ວກະທີ່ຂາດບໍ່ໄດ້ກະຈະເປັນ ນີ້ ມາເບິ່ງ ໝີ່ນ້ອຍເນາະ ໝີ່ນ້ອຍໆ. ອັນນີ້ຄືເຂົາເອີ້ນຫຍັງ? ທີ່ໄທເຂົາເອີ້ນຫຍັງ? ທີ່ລາວເຂົາເອີ້ນໝາກແຂ້ງ ທີ່ລາວອະເຂົາເອີ້ນໝາກແຂ້ງ ທີ່ໄທເຂົາໜ້າຈະເອີ້ນຫຍັງ ບໍ່ຮູ້. ຖ້າໃຜຮູ້ບອກແດ່ເດີ. ທີ່ລາວນີ້ເຂົາເອີ້ນວ່າໝາກແຂ້ງ ໃສ່ໝາກແຂ້ງລົງໄປ ນີ້ ໃສ່ໝາກແຂ້ງລົງໄປເລີຍ ວາດລົງໄປ. ໝາກແຂ້ງລົງໄປເລັກນ້ອຍ.